ສະບາຍດີພີ່ນ້ອງທຸກທ່ານ, ຍິນດີຕ້ອນຮັບພີ່ນ້ອງເຂົ້າສູ່ພະຄຳຂອງພະເຈົ້າອີກເທື່ອໜຶ່ງ. ດັ່ງນັ້ນ ມື້ນີ້ຢາກໃຫ້ພີ່ນ້ອງມີໂອກາດໄດ້ເບິ່ງພະຄຳຂອງພະເຈົ້ານຳກັນ, ຊຶ່ງມາເວົ້າກ່ຽວຂ້ອງກັບການເກີດຜົນ, ກ່ຽວຂ້ອງກັບເລື່ອງການປະກາດຂ່າວປະເສີດ. ສະນັ້ນ ຢາກໃຫ້ພີ່ນ້ອງມີໂອກາດໄດ້ເບິ່ງຢູ່ໃນກິດຈະການບົດທີ 11 ຂໍ້ທີ 19 ເຖິງຂໍ້ທີ 21. ຂໍພີ່ນ້ອງໄດ້ເບິ່ງນຳກັນ. ຝ່າຍພວກຄົນທີ່ເຊື່ອທີ່ກະຈັກກະຈາຍໄປເພາະຖືກການຂົ່ມເຫງ ເນື່ອງຈາກສະເຕຟານູຖືກຂ້ານັ້ນ, ຕ່າງກໍໄດ້ໄປທີ່ເມືອງໂພນີເຊຍ, ເກາະໄຊປັດ ແລະ ເມືອງອັນຕິໂອເຄຍ, ໂດຍປະກາດພະທຳໃຫ້ແຕ່ຊາວຢິວເທົ່ານັ້ນ. ແຕ່ມີຄົນທີ່ເຊື່ອບາງຄົນທີ່ໄປຍັງເກາະໄຊປັດ ແລະ ຊາວກິເຣເນ ໄດ້ໄປທີ່ເມືອງອັນຕິໂອເຄຍ, ກ່າວແກ່ຄົນອື່ນໆທີ່ບໍ່ແມ່ນພວກຢິວ, ໂດຍໄດ້ປະກາດຂ່າວປະເສີດເລື່ອງຂອງອົງພະເຢຊູຄຣິດເຈົ້າ. ລິດອຳນາດຂອງອົງພະເຈົ້າໄດ້ນຳພວກເຂົາ, ແລະ ຄົນເປັນຈຳນວນຫຼາຍໄດ້ເຊື່ອ ແລະ ຫັນມາຫາອົງພະຜູ້ເປັນເຈົ້າ. ອາແມນ. ໃຫ້ເຮົາມີໂອກາດໄດ້ອະທິຖານນຳກັນພີ່ນ້ອງ. ພະເຈົ້າພະບິດາຜູ້ລູກຂອບຄຸນພະອົງສຳລັບຖ້ອຍຄຳຂອງພະອົງທີ່ໄດ້ສອນພວກຂ້ານ້ອຍທັງຫຼາຍ ກ່ຽວກັບຫຼັກການປະກາດທີ່ເກີດຜົນ. ຂໍພະວິນຍານບໍລິສຸດເຈົ້າຊ່ອຍພວກນ້ອຍຈັກເຂົ້າໃຈຖ້ອຍຄຳຂອງພະອົງຢ່າງຖ່ອງແທ້ ໃນພະນາມພະເຢຊູຄຣິດເຈົ້າ. ອາແມນ. ພີ່ນ້ອງທີ່ຮັກ, ຈາກຂອງທີ່ເຮົາໄດ້ອ່ານຜ່ານໄປນັ້ນ ພີ່ນ້ອງ, ເຮົາໄດ້ເຫັນຫຼັກການສຳຄັນໃນການປະກາດຂ່າວປະເສີດທີ່ເກີດຜົນ. ການປະກາດຂ່າວປະເສີດທີ່ເກີດຜົນນັ້ນມີລັກສະນະຢ່າງໃດ ພີ່ນ້ອງ? ເຮົາຊິມາເບິ່ງນຳກັນ ແລະ ເຂົາໄປປະກາດຢູ່ບ່ອນໃດ? ໃນພະຄຳພີຕອນນີ້ທີ່ເຮົາໄດ້ອ່ານຜ່ານໄປນັ້ນ ພີ່ນ້ອງ, ແມ່ນບໍລິບົດນັ້ນແມ່ນພີ່ນ້ອງຖືກຄວາມຍາກລຳບາກ, ຖືກຂົ່ມເຫງ, ແຕ່ສິ່ງເຫຼົ່ານັ້ນບໍ່ສາມາດຢຸດຄວາມເຊື່ອຂອງເຂົາໄດ້, ບໍ່ສາມາດຢຸດພະປະສົງຂອງການຊົງເອີ້ນຊົງເລືອກຂອງພະອົງໄດ້. ແຕ່ເຮົາຊິມາເບິ່ງຫຼັກການສຳຄັນໃນການປະກາດທີ່ເກີດຜົນນັ້ນ. ໜຶ່ງ ແມ່ນເຂົາປະກາດໃນກຸ່ມໃຫຍ່. ໃນກຸ່ມໃຫຍ່ໝາຍຄວາມວ່າຈັ່ງໃດ? ເຂົາໄດ້ເດີນທາງໄປພົບຄົນທັງຫຼາຍທີ່ທັງຮູ້ຈັກ ແລະ ບໍ່ຮູ້ຈັກ, ມີຄົນຈຳນວນຫຼາຍ. ເມື່ອໄປຮອດຄົນເຫຼົ່ານັ້ນ ເຂົາໄດ້ເຮັດຫຍັງ? ເຂົາໄດ້ສັ່ງສອນຖ້ອຍຄຳຂອງພະເຈົ້າ ແລະ ປະກາດຂ່າວປະເສີດວ່າພະເຢຊູຄຣິດເຈົ້າເປັນອົງພະຜູ້ເປັນເຈົ້າ, ເປັນພະຜູ້ໂຜດໃຫ້ພົ້ນ. ສະນັ້ນ ການປະກາດກຸ່ມໃຫຍ່ນີ້ ຢູ່ໃນພະຄຳຂອງພະເຈົ້າກໍໄດ້ບອກຢູ່ໃນມາລະໂກບົດທີ 16 ຈາກຂໍ້ທີ 14 ເຖິງຂໍ້ທີ 18 ກໍໄດ້ບອກໄວ້ຢ່າງຊັດເຈນ. ພະຄຳຂອງພະເຈົ້າບອກວ່າ ເຈົ້າທັງຫຼາຍຈົ່ງອອກໄປທົ່ວໂລກ ປະກາດຂ່າວປະເສີດແກ່ມະນຸດສະໂລກທັງໝົດ. ພີ່ນ້ອງທີ່ຮັກ, ສະແດງວ່າການປະກາດຂ່າວປະເສີດນີ້ເປັນເລື່ອງທີ່ໃຫຍ່, ເປັນເລື່ອງທີ່ກວ້າງໄກ ໄປທົ່ວໂລກ. ພະຄຳພີບອກວ່າບໍ່ໄດ້ຈຳກັດ ພີ່ນ້ອງ. ສະນັ້ນ ຖ້າເຮົາຢາກເກີດຜົນນັ້ນ ເຮົາຈຳເປັນຈະຕ້ອງໄດ້ເຊື່ອຟັງພະມະຫາບັນຊາຂອງພະເຈົ້າ. ຈະຕ້ອງເປັນຄຣິສຕຽນທີ່ໃຈກວ້າງ, ເປັນຄຣິສຕຽນທີ່ປາດຖະໜາຢາກເຫັນຄົນທັງຫຼາຍມາເຖິງການຖິ້ມໃຈເກົ່າເອົາໃຈໃໝ່, ບໍ່ວ່າຊາດໃດ, ພາສາໃດ, ເຜົ່າໃດ, ມີຖານະຢ່າງໃດ, ມີໜ້າຕາຢ່າງໃດ. ອັນນີ້ແມ່ນການປະກາດກຸ່ມໃຫຍ່. ປະກາດກຸ່ມໃຫຍ່ນີ້ເນາະ, ທີໜຶ່ງກໍຄືເຮົາອອກໄປປະກາດຢູ່ແດນໄກ, ປະກາດຕ່າງວັດທະນະທຳ. ທີສອງຄືເຮົາປະກາດຢູ່ໃນໂບດ. ຕົວທີໜຶ່ງນີ້ໝາຍຄວາມວ່ານອກຄຣິສຕະຈັກກໍໄດ້ເນາະ ຫຼືວ່ານອກໂບດ. ອັນທີສອງນີ້ແມ່ນຢູ່ໃນໂບດ, ຢູ່ໃນຄຣິສຕະຈັກ. ໂບດນີ້ແມ່ນຕົວອາຄານ, ຄຣິສຕະຈັກແມ່ນຊຸມຊົນຂອງພະເຈົ້າ. ໝາຍວ່າຄຣິສຕະຈັກໃດກໍແລ້ວແຕ່ຢາກຊິເກີດຜົນນັ້ນ ຈຳເປັນຕ້ອງເຊີນຊວນຄົນທັງຫຼາຍມາໄດ້ຍິນຖ້ອຍຄຳຂອງພະເຈົ້າ. ເຊີນຄົນທັງຫຼາຍມາໄດ້ຍິນຂ່າວປະເສີດວ່າພະເຢຊູຄຣິດເຈົ້າເປັນພະຜູ້ໂຜດໃຫ້ພົ້ນຈາກບາບກຳ ໃນຂະນະທີ່ເຮົາເທດສະໜາສັ່ງສອນ. ເພາະໃຜຈະເປັນຄົນເຊີນພີ່ນ້ອງ? ຜູ້ທີ່ເຊື່ອ. ຜູ້ທີ່ເຊື່ອທັງຫຼາຍ, ຜູ້ທີ່ເຊື່ອທຸກຄົນຕ້ອງໃຫ້ຄວາມສຳຄັນໃນການເຊື້ອເຊີນຄົນທັງຫຼາຍມາທີ່ຄຣິສຕະຈັກຂອງພະອົງ, ມາທີ່ພະວິຫານຂອງພະອົງ. ເພາະສະນັ້ນພີ່ນ້ອງທີ່ຮັກ, ເຮົາຢ່າມາແຕ່ເຮົາຜູ້ດຽວ, ແຕ່ເຮົາຈະຕ້ອງເຊີນຊວນເອົາຄົນທັງຫຼາຍ ມີໂອກາດໄດ້ມາສຳຜັດກັບພະຄຸນຂອງພະເຈົ້າ. ອັນນີ້ເປັນເລື່ອງສຳຄັນ. ນອກເໜືອຈາກເຮົາໄປທາງນອກ, ນອກເໜືອຈາກເຮົາໄປນອກຄຣິສຕະຈັກ, ນອກຕົວອາຄານ, ນອກໂບດ, ເຮົາຈະຕ້ອງເຊີນຊວນຄົນມາ. ສະນັ້ນໃນພະຄຳພີເຮົາຊິເຫັນທັງສອງແບບ ກໍຄືອອກໄປພີ່ນ້ອງ ຕາມພະມະຫາບັນຊາຂອງພະເຈົ້າ, ຕາມພະຄຳຂອງພະເຈົ້າ. ທີສອງ ເຊີນຊວນຄົນມາ. ເຮົາຕ້ອງເຮັດສອງຢ່າງນີ້ຄວບຄູ່ກັນໃນຄຣິສຕະຈັກ. ເພາະສະນັ້ນພະຄຳຂອງພະເຈົ້າພີ່ນ້ອງ, ພະເຢຊູຄຣິດເຈົ້າເລີ່ມຕົ້ນເທດສະໜາສັ່ງສອນປະກາດຂ່າວປະເສີດ, ມັດທາຍບົດທີ 4 ຂໍ້ 17 ພະອົງບອກວ່າ ຈົ່ງຖິ້ມໃຈເກົ່າເອົາໃຈໃໝ່ ເພາະວ່າລາຊະອານາຈັກສະຫວັນມາໃກ້ແລ້ວ. ການໄຖ່ຂອງພະອົງມາແລ້ວ. ພະເຢຊູຄຣິດມາຕາຍໄຖ່ບາບ, ປະມານ 2000 ກວ່າປີຜ່ານມາແລ້ວພີ່ນ້ອງ. ແຕ່ວ່າຄຣິສຕະຈັກທັງຫຼາຍ, ຄຣິສຕຽນທັງຫຼາຍ, ຜູ້ຮັບໃຊ້ທັງຫຼາຍ, ບັນດາສິດຍາພິບານ, ອາຈານ, ຜູ້ປົກຄອງ, ຜູ້ດູແລທັງຫຼາຍ ຕ້ອງໃຫ້ຄວາມສຳຄັນ ໃຫ້ເລື່ອງນີ້ເປັນມູນນິທິຕົ້ນໆໃນຊີວິດຂອງຄຣິສຕຽນ. ຖືສຳຄັນເລື່ອງການປະກາດຂ່າວປະເສີດ. ພະເຢຊູກ່ອນຈະຂຶ້ນສະຫວັນນີ້ ພະອົງສີ່ສັ່ງພີ່ນ້ອງ, ຂ້ານ້ອຍເຄີຍແບ່ງປັນ. ສັ່ງທີໜຶ່ງນີ້ຄືຫຍັງພີ່ນ້ອງ? ສັ່ງໃຫ້ອອກໄປປະກາດຂ່າວປະເສີດ. ສັ່ງທີສອງນີ້ພະອົງສັ່ງໃຫ້ຫຍັງ? ໃຫ້ລ້ຽງດູລູກແກະຂອງພະເຈົ້າ. ແລະ ສັ່ງທີສາມນັ້ນ ພະອົງສັ່ງໃຫ້ຮັກຊຶ່ງກັນແລະກັນ. ສັ່ງທີສີ່ ສັ່ງໃຫ້ເປັນນ້ຳໜຶ່ງໃຈດຽວ. ພະອົງອາດຈະຢາກສັ່ງຫຼາຍເລື່ອງພີ່ນ້ອງ ຫຼັງຈາກພະອົງຟື້ນພະຊົນ, ແຕ່ພະອົງສັ່ງສິ່ງເຫຼົ່ານີ້ຕ້ອງເຮັດຄວບຄູ່ກັນ, ຄວບຄູ່ກັນໄປພີ່ນ້ອງ, ແຕ່ຂ່າວປະເສີດຕ້ອງອອກໜ້າກ່ອນ. ພະຄຳພີເອເພໂຊກໍໄດ້ກ່າວວ່າ ໃຫ້ເອົາຂ່າວປະເສີດສຸບໃສ່ຕີນ. ຖ້າພີ່ນ້ອງເບິ່ງໃນຍຸດທະພັນຄົບຊຸດ ເອເພໂຊບົດທີ 6 ນັບແຕ່ຂໍ້ 12 ເປັນຕົ້ນໄປ, ຊິເຫັນໜຶ່ງໃນຫັ້ນຄືຂ່າວປະເສີດສຸບໃສ່ຕີນ. ພະເຢຊູບອກວ່າ ຖິ້ມໃຈເກົ່າເອົາໃຈໃໝ່. ໝາຍຄວາມວ່າຫຍັງ? ການທີ່ເຮົາເພິ່ງຕົວເອງ ໃຫ້ລະບົບອື່ນໆມາຊ່ວຍເຮົາ ວ່າໃຫ້ເຮົາພົ້ນຈາກບາບກຳນີ້ບໍ່? ພະອົງບອກວ່າ ຮັບເອົາຂ່າວປະເສີດ, ຮັບເອົາແຜນການໄຖ່ບາບຂອງພະອົງ, ໃຫ້ພະໂລຫິດຂອງພະອົງຊຳລະຊີວິດຂອງເຮົາ. ສະນັ້ນ ພະເຢຊູຄຣິດເຈົ້າເຮັດເປັນແບບຢ່າງ, ພວກສາວົກຄຣິສຕະຈັກຍຸກແລກເຮັດເປັນແບບຢ່າງພີ່ນ້ອງ. ເວລາເພິ່ນໄປບ່ອນໃດ ເພິ່ນຈະເວົ້າຂ່າວປະເສີດໃນຄົນຈຳນວນຫຼາຍ ແລະ ເຊີນຊວນຄົນເຂົ້າມາຢູ່ໃນຊຸມຊົນຄຣິສຕຽນໃນຄຣິສຕະຈັກ. ຢູ່ໃນພະຄຳກິດຈະການບົດທີ 14 ຂໍ້ 21 ກໍເຊັ່ນດຽວກັນ. ເຮົາຊິເຫັນວ່າໃນເວລານັ້ນພີ່ນ້ອງ ຜູ້ຮັບໃຊ້ພະເຈົ້າໄປໃນຄຣິສຕະຈັກກໍໄດ້ກ່າວຂ່າວປະເສີດ, ນອກຄຣິສຕະຈັກກໍກ່າວຂ່າວປະເສີດພີ່ນ້ອງ. ເພາະສະນັ້ນພີ່ນ້ອງ ອັນນີ້ຈຶ່ງເປັນເລື່ອງທີ່ຄຣິສຕຽນທັງຫຼາຍຕ້ອງໄດ້ໃສ່ໃຈເປັນພິເສດ. ນອກເໜືອຈາກເຮົາມີຂອງປະທານ, ເຮົາຕ້ອງໃຊ້ຂອງປະທານພີ່ນ້ອງ. ເຮົາມີຂອງປະທານ, ພະເຈົ້າບອກວ່າຂອງປະທານເຮົານີ້ຕ່າງກັນ. ຢູ່ໃນເອເພໂຊບົດທີ 4 ຈາກຂໍ້ 11 ເປັນຕົ້ນໄປ. ສິດຍາພິບານກໍແມ່ນໜຶ່ງໃນຫັ້ນພີ່ນ້ອງ, ອັກຄະສາວົກ, ຜູ້ທຳນວາຍ, ຜູ້ປະກາດຂ່າວປະເສີດ. ມື້ນີ້ເຮົາຈະເນັ້ນເວົ້າກ່ຽວຂ້ອງກັບຜູ້ປະກາດຂ່າວປະເສີດທີ່ພະເຈົ້າໄດ້ແຕ່ງຕັ້ງ, ແຕ່ເຮົາຕ້ອງໃຊ້ຂອງປະທານຂອງເຮົາ. ພະເຈົ້າປະທານໃຫ້, ແຕ່ງຕັ້ງເຮົາໃຫ້ເກີດຜົນ, ແຕ່ເຮົາຕ້ອງໃຊ້. ຄືພີ່ນ້ອງ ອີ່ຫຍັງກໍແລ້ວແຕ່ ຖ້າເຮົາບໍ່ໄດ້ເຮັດເລີຍ ເຮົາຈະບໍ່ຖະໜັດເນາະ. ເຄື່ອງມືຖ້າບໍ່ໄດ້ໃຊ້ເລີຍ ຈະເຂົ້າໝ້ຽງ. ຂອງປະທານຖ້າເຮົາບໍ່ໃຊ້ ເຮົາກໍບໍ່ສາມາດທີ່ຈະເກີດຜົນຕາມທີ່ພະອົງຕ້ອງການໄດ້. ພີ່ນ້ອງທັງຫຼາຍ, ສະນັ້ນການປະກາດຂ່າວປະເສີດທີ່ເກີດຜົນທີໜຶ່ງຄື ຢູ່ໃນກຸ່ມໃຫຍ່ນີ້ຄືຢູ່ນອກຄຣິສຕະຈັກ ຫຼືນອກຕົວອາຄານ. ສອງກໍຄືຢູ່ໃນ, ນຳຄົນເຂົ້າມາເນາະ. ຫຼາຍຕໍ່ຫຼາຍຄັ້ງເຮົາຄິດວ່າ ຖ້າເທດສະໜາຢູ່ໃນຄຣິສຕະຈັກ, ຢູ່ໃນຕົວອາຄານ, ໃນພະວິຫານ, ເຮົາບໍ່ຄວນເວົ້າຂ່າວປະເສີດປານໃດກໍໄດ້, ແຕ່ເປັນການສອນໄປທຳມະດາ. ແຕ່ຈິງບໍ່ແມ່ນ, ຕ້ອງຄວບຄູ່ກັນໄປສະເໝີພີ່ນ້ອງ. ເພາະຂ່າວປະເສີດເປັນຫຍັງ? ເປັນລິດເດດຂອງພະເຈົ້າ. ພະຄຳພີໄດ້ກ່າວດັ່ງນັ້ນພີ່ນ້ອງ, ຂ່າວປະເສີດເປັນລິດເດດຂອງພະເຈົ້າ. ສະນັ້ນ ພະຄຳຂອງພະເຈົ້າໄດ້ບອກເຮົາຢ່າງນັ້ນພີ່ນ້ອງ. ແລະ ປະການທີສອງ ເຮົາຕ້ອງປະກາດໃນກຸ່ມນ້ອຍພີ່ນ້ອງ. ໃນກຸ່ມນ້ອຍນີ້ອາດຈະເປັນກຸ່ມສ້າງສາວົກ ຫຼືກຸ່ມເຊວເຮົາເອີ້ນເນາະ. ເມື່ອມີຄົນຕ່າງຄວາມເຊື່ອເຂົ້າມາຢ້ຽມຢາມ, ເຮົາຈຳເປັນຕ້ອງໄດ້ແບ່ງປັນຂ່າວປະເສີດ. ເຮົາແບ່ງປັນຂ່າວປະເສີດພີ່ນ້ອງ, ເວົ້າວ່າພະເຢຊູເປັນພະຜູ້ປົດໃຫ້ພົ້ນຈາກບາບກຳ. ອັນນີ້ຄືກຸ່ມນ້ອຍ ຫຼືກຸ່ມສາວົກພີ່ນ້ອງ ຫຼືໜ່ວຍເຮົາເອີ້ນ ຫຼືໜ່ວຍພະພອນ ແລ້ວແຕ່ເອີ້ນຈັ່ງໃດກໍຢ່າ ແຕ່ໃຫ້ຂ່າວປະເສີດ. ເພາະສະນັ້ນເຮົາເຫັນວິທີຄົນກັບໃຈມາເຊື່ອໃນຂ່າວປະເສີດນີ້ຫຼາຍແບບພີ່ນ້ອງ, ບໍ່ແມ່ນແບບດຽວເນາະ. ແຕ່ແບບຕ່າງໆທີ່ເຮົາເຮັດໃນຄຣິສຕະຈັກນີ້ ມີພື້ນຖານຈາກພະຄຳຂອງພະເຈົ້າບໍ່? ມີຄຣິສຕະຈັກຍຸກແລກເຮັດຢ່າງທີ່ເຮົາເຮັດບໍ່ ຫຼືບໍ່? ອັນນີ້ຄຳຖາມທີ່ເກີດຂຶ້ນໃນໃຈຂ້ານ້ອຍ ແລະ ທ່ານທັງຫຼາຍ. ເພາະວ່າພະຄຳຂອງພະເຈົ້າຕ້ອງເປັນສູນກາງ, ເປັນພື້ນຖານໃນການຮັບໃຊ້, ເປັນພື້ນຖານໃນການປະກາດຂ່າວປະເສີດ. ເຮົາອີງໃສ່ອັນນັ້ນພີ່ນ້ອງ. ແລະ ໃນໂອກາດງານຂອບພະຄຸນພະເຈົ້າ ຫຼືໂອກາດຕ່າງໆ ທີ່ທາງຄຣິສຕະຈັກຈັດຂຶ້ນ ທີ່ພີ່ນ້ອງຮັບໃຊ້ຢູ່, ເຮົາຈຳເປັນຕ້ອງສວຍໂອກາດ. ພະຄຳພີບອກວ່າ ເພາະວ່າທຸກວັນນີ້ເປັນຄາວຊົ່ວຮ້າຍ. ເຮົາບໍ່ຮູ້ພີ່ນ້ອງວ່າຄົນເຮົານັ້ນຈະຈາກໂລກໄປເມື່ອໃດ. ໃນຂະນະທີ່ເຮົາຍັງມີລົມຫາຍໃຈ, ໃນຂະນະທີ່ພະເຈົ້າໃຫ້ໂອກາດເຮົາ, ເຮົາຕ້ອງໃຊ້ຊີວິດຂອງເຮົາໃຫ້ຄຸ້ມຄ່າ, ໃຊ້ຊີວິດຂອງເຮົາໃຫ້ເປັນປະໂຫຍດໃນທາງຂອງພະເຈົ້າ, ໃຊ້ຊີວິດຂອງເຮົາໃຫ້ເປັນປະໂຫຍດກັບສັງຄົມບ້ານເມືອງ, ກັບຄອບຄົວ. ເພາະສະນັ້ນ ພີ່ນ້ອງທີ່ຮັກທັງຫຼາຍ, ໃນໂອກາດຕ່າງໆທີ່ເຮົາຈັດງານຂຶ້ນນີ້, ໃຫ້ເຮົາລະນຶກຄືຂ່າວປະເສີດນີ້ເປັນສິ່ງຈຳເປັນ ແລະ ເປັນສິ່ງຕົ້ນໆທີ່ເຮົາຕ້ອງເວົ້າກ່ອນ. ແມ່ນພະເຢຊູມາໃນໂລກ. ຂ້ານ້ອຍເຄີຍແບ່ງປັນ ພີ່ນ້ອງອາດຈະເຄີຍເບິ່ງໃນຄລິບ ຫຼື ໃນເຟສບຸກ ໃນໂບດ ໂດຍສະເພາະໃນຊ່ວງຄຣິສມາດ ຂ້າພະເຈົ້າໄດ້ແບ່ງປັນ. ເມື່ອສະຫຼຸບແລ້ວ ພະເຢຊູມາໃນໂລກນີ້ ພະອົງມີເປົ້າໝາຍຫຼັກຢູ່ສາມແງ່. ໜຶ່ງ ຄືແກ້ໄຂດ້ານຈິດວິນຍານ ມາໄຖ່ເຮົາໃຫ້ພົ້ນຈາກບາບຈາກກຳ. ສອງ ຄືຈິດໃຈຂອງເຮົາ ໃຫ້ມີສັນຕິສຸກ ມີສະຕິປັນຍາ. ອັນທີສາມ ມາຮ່າງກາຍຂອງເຮົາ ໄດ້ຮັບການຢຽວຢາຮັກສາ ໄດ້ຮັບພະພອນຈາກພະເຈົ້າ. ແຕ່ຫຼາຍຕໍ່ຫຼາຍຄັ້ງ ລາງເທື່ອເຮົາເປັນມະນຸດ ພີ່ນ້ອງ ທຳມະຊາດມະນຸດເຮົາໃຫ້ຄວາມສຳຄັນກັບເນື້ອໜັງ ກັບຮ່າງກາຍຫຼາຍກວ່າຝ່າຍວິນຍານ. ຊຶ່ງສິ່ງຕ່າງໆເຫຼົ່ານີ້ ພີ່ນ້ອງ ຮ່າງກາຍຂອງເຮົານີ້ມັນບໍ່ຢັ້ງຢືນຈີລັງເນາະ ບໍ່ຢັ້ງຢືນຈີລັງ ມັນຖືກກຳນົດໄວ້ແລ້ວ ທຸກຄົນຢູ່ໃຕ້ບາບກຳ. ສະນັ້ນ ຂ່າວປະເສີດຈຶ່ງເປັນເລື່ອງສຳຄັນທີ່ເຮົາຈະຕ້ອງແບ່ງປັນ. ຢູ່ໃນພະຄຳຂອງພະເຈົ້າ ໂລມບົດທີ 10 ຂໍ້ທີ 13 ເຖິງ 15 ກໍກ່າວໄວ້ຢ່າງຊັດເຈນວ່າ ຂໍ້ 13 ບອກວ່າ ຜູ້ທີ່ຮ້ອງອອກໃນພະນາມຂອງອົງພະຜູ້ເປັນເຈົ້າ ຜູ້ນັ້ນກໍຈະໄດ້ພົ້ນ. ແຕ່ຖ້າເຂົາບໍ່ໄດ້ເຊື່ອໃນພະອົງ ເຂົາຈະໄດ້ທູນຂໍຕໍ່ພະອົງຢ່າງໃດ? ສະນັ້ນຈະຕ້ອງມີຜູ້ໃຊ້ເຂົາໄປເນາະ ມີຜູ້ໃຊ້ເຂົາໄປ. ໃຊ້ໄປຫຍັງພີ່ນ້ອງ? ຄຣິສຕະຈັກແຕ່ງຕັ້ງຄົນໃຫ້ປະກາດຂ່າວປະເສີດ. ແລະ ຢູ່ໃນພະຄຳຂອງພະເຈົ້າ ກິດຈະການບົດທີ 5 ຂໍ້ທີ 12 16 ກໍໄດ້ກ່າວໄວ້ຢ່າງຊັດເຈນ. ເຫັນວ່າອັກຄະສາວົກ ແລະ ຄຣິສຕະຈັກຍຸກແລກໄດ້ເຮັດສິ່ງ ແລະ ປະການສຸດທ້າຍພີ່ນ້ອງ ປະການທີສາມ ປະການສຸດທ້າຍ ປະການສຸດທ້າຍນັ້ນ ການປະກາດຂ່າວປະເສີດທີ່ເກີດຜົນນັ້ນພີ່ນ້ອງ ຜູ້ນັ້ນຈະຕ້ອງປະກາດແບບສາຍສຳພັນເນາະ. ສາຍສຳພັນໝາຍຄວາມເປັນຄົນທີ່ເຮົາຮູ້ຈັກຮັກແກ່ນ. ໜຶ່ງ ຄືຄົນເປັນໝູ່ເປັນເພື່ອນ ເປັນຄົນຮູ້ຈັກກັນມາແຕ່ຍັງນ້ອຍ ຫຼື ເຮັດວຽກນຳກັນ ຫຼື ໄປພົບປະສັງສັນກັນເລື້ອຍໆ. ເພາະຫຍັງ? ຄົນມີສາຍສຳພັນຕໍ່ກັນນີ້ໄວ້ວາງໃຈກັນຫຼາຍກວ່າ. ພີ່ນ້ອງຊິເຫັນໃນພະຄຳພີ ໃນຄຣິສຕະຈັກຍຸກແລກ ເຮົາຊິເຫັນວ່າຄອບຄົວເນາະ ເມື່ອເມຍເຊື່ອ ຜົວເຊື່ອ ລູກເຊື່ອ ເຮົາຊິເຫັນຫຍັງພີ່ນ້ອງ? ສາຍສຳພັນຟີລິບກັບຄົນເທື່ອຍເນາະ ມີສາຍສຳພັນທີ່ດີ ແລະ ຄອບຄົວເນາະ ພີ່ນ້ອງ ສາຍສຳພັນກັບໝູ່ເພື່ອນ ແລະ ສາຍສຳພັນກັບຄອບຄົວ. ພີ່ນ້ອງຫຼາຍຄົນລະເລີຍຄອບຄົວ ແຕ່ຈິງຄົນເປັນຄອບຄົວ ຄົນໃກ້ຊິດ ຄອບຄົວແມ່ນໃຜພີ່ນ້ອງ? ແມ່ນພໍ່ແມ່ ອ້າຍເອື້ອຍນ້ອງ ລູກເຊື້ອສາຍຫຼາຍລ່ອງ ແກ້ວດອງສອງຊັ້ນເນາະ ອັນນີ້ເພິ່ນເອີ້ນຄອບຄົວ ແມ່ນ family ເນາະ. ສະນັ້ນເຮົາເຊີນຄົນເຫຼົ່ານີ້ພີ່ນ້ອງ ອະທິຖານເພື່ອຄົນເຫຼົ່ານີ້ ນຳຄົນເຫຼົ່ານີ້ມາເຖິງອົງພະເຢຊູຄຣິດເຈົ້າ. ແຕ່ພະອົງເປັນຜູ້ເຮັດໃຫ້ເຂົາຖິ້ມໃຈເກົ່າເອົາໃຈໃໝ່ ແມ່ນພະວິນຍານບໍລິສຸດເຈົ້າ ແຕ່ເຮົາເປັນພາຊະນະພີ່ນ້ອງ. ສະນັ້ນຢູ່ໃນພະຄຳກິດຈະການບົດທີ 2 ຂໍ້ 38 ຫາ 39 ອາຈານເປໂຕໄດ້ປະກາດຂ່າວປະເສີດວ່າໃຫ້ທຸກຄົນນີ້ຖິ້ມໃຈເກົ່າເອົາໃຈໃໝ່ ຫັນມາຫາພະເຈົ້າຜູ້ຊົງພະຊົນຢູ່ ມາຫາພະເຈົ້າພະຜູ້ໂຜດໃຫ້ພົ້ນ. ຫົວໃຈຂອງຂ້ານ້ອຍ ແລະ ຫົວໃຈທ່ານທັງຫຼາຍ ມີຫົວໃຈແບບກັບພະເຢຊູຄຣິດເຈົ້າ ມີຫົວໃຈແບບກັບອັກຄະສາວົກ ກັບຄຣິສຕະຈັກຍຸກແລກບໍ່? ຢາກໃຫ້ຄົນມາເຖິງການຖິ້ມໃຈເກົ່າເອົາໃຈໃໝ່ ຫຼື ເຮົາເສີຍໆເນາະ ເຮົາລອດແລ້ວພໍ ຄົນອື່ນບໍ່ກ່ຽວ. ແຕ່ພະເຈົ້າຕ້ອງການຢາກໃຊ້ຂ້ານ້ອຍ ແລະ ທ່ານທັງຫຼາຍ ຢາກໃຫ້ຄົນອື່ນນັ້ນໄດ້ມາເຖິງການຖິ້ມໃຈເກົ່າເອົາໃຈໃໝ່ ເຊື່ອໃນພະເຢຊູຄຣິດເຈົ້າ ເຊັ່ນດຽວກັບພວກເຮົາເຊັ່ນດຽວກັນ. ສະນັ້ນໂອກາດນີ້ພີ່ນ້ອງ ເຮົາມີໂອກາດໄດ້ທົບທວນຊີວິດຂອງເຮົາ ວ່າວິທີການປະກາດຂອງເຮົານັ້ນ ເປັນວິທີການທີ່ເກີດຜົນເທົ່າທີ່ຄວນແລ້ວຫຼືຍັງ? ຖ້າຫາກເຮົາບໍ່ໄດ້ເຮັດຕາມສາມປະການທີ່ໄດ້ກ່າວມາຂ້າງເທິງນັ້ນ, ມື້ນີ້ເຮົາໄດ້ສຶກສາພະຄຳຂອງພະເຈົ້າ, ຂໍເຮົາເລີ່ມຕົ້ນດ້ວຍກັນ ແລະ ພະວິນຍານບໍລິສຸດເຈົ້າຈະຮັບຮອງໃຫ້ງານປະກາດຂອງເຮົານັ້ນເກີດຜົນ ແລະ ເກີດຜົນຫຼາຍ. ເອເມນ ພີ່ນ້ອງ. ໃຫ້ເຮົາອະທິຖານນຳກັນ. ພະເຈົ້າພະບິດາຜູ້ລຸໂມທະນາ ຂອບຄຸນພະເຈົ້າສຳລັບຖ້ອຍຄຳຂອງພະອົງທີ່ມາເຖິງຂ້ານ້ອຍ ແລະ ພີ່ນ້ອງທັງຫຼາຍ. ຂໍພະວິນຍານບໍລິສຸດເຈົ້າຊ່ວຍພວກຂ້ານ້ອຍທັງຫຼາຍຈະຈື່ຈຳ ແລະ ນຳໃຊ້ໃນການດຳເນີນຊີວິດ ແລະ ຮັບໃຊ້ພະອົງຮ່ວມກັນ ເພື່ອພວກຂ້ານ້ອຍຈະໄດ້ເປັນຜູ້ປະກາດຂ່າວປະເສີດທີ່ເກີດຜົນຕາມທີ່ພະອົງຕ້ອງການ ໃນພະນາມພະເຢຊູຄຣິດເຈົ້າ. ອາເມນ ອາເມນ. ຂໍພະເຈົ້າອວຍພອນພີ່ນ້ອງ, ຂໍພະເຈົ້າອວຍພອນ. ພົບກັນໃໝ່.